ມີພີ່ນ້ອງ ຕອນນີ້ຢູ່ກັບວິຖີຊີວິດຂອງໝູ່ບ້ານເຜົ່າຍະເຫີນພີ່ນ້ອງ ຢູ່ຕິດສາຍພູຫຼວງເນາະ ມີນຳກັນຢູ່ສາມຫຼັງຄາ ສີ່ຫຼັງຄາພີ່ນ້ອງ. ໂອ້ ເຮັດຫຍັງກິນ? ສະບາຍດີ ເຮັດອີ່ຫຍັງກິນເນາະ? ເຮັດອີ່ຫຍັງກິນ? ເຮັດຫຍັງກິນ? ຜູ້ເຖົ້າ ຮະ? ເຮັດອີ່ຫຍັງກິນ? ເຮັດຫຍັງກິນນີ້? ບໍ່ມີຫຍັງ. ໂອ້ ຢູ່ຜູ້ດຽວບໍ່ນີ້? ເອີ ຢູ່ຜູ້ດຽວ. ໂອ້ ຢູ່ຮົ້ວຢູ່ສວນສະບາຍເນາະ. ເອີ ບໍ່ທັນໄດ້ເອົາເມຍບໍ່? ຂ້ອຍບໍ່? ແມ່ນ. ເອີ ເມຍຕາຍແຕ່ເຫິງແລ້ວ. ເມຍຕາຍແຕ່ເຫິງແລ້ວ. ເອີ ຢູ່ຜູ້ດຽວ. ເອີ ຢູ່ຜູ້ດຽວ. ເຂົ້າກິນມີບໍ່? ເຂົ້າກິນ ເຂົ້ານ້ຳຊຳປາມີຢູ່ບໍ່? ມີ ມີຢູ່. ກິນນຳລູກນຳຫຼານຫັ້ນ. ກິນນຳລູກນຳຫຼານ. ເອີ. ອໍ ສົມມຸດວ່າຂ້ອຍຢາກຊ່ອຍເຈົ້າກໍໃຫ້ຊ່ອຍຢູ່ບໍ່? ຮະ? ຊື້ຫັ້ນຊື້ນີ້ມາໃຫ້ກໍເອົາໃຫ້ ເອົາຢູ່ບໍ່? ບໍ່ ບໍ່ມີ. ບໍ່ມີ. ບໍ່ມີເງິນ. ນອນຜູ້ດຽວເລີຍແມ່ນບໍ່ນີ້? ເອີ. ອໍ. ບ້ານຢູ່ອັນພຸ້ນ ຢູ່ຫຼັກ 56 ຫັ້ນ. ຫຼັກ 56. ເອີ ຢູ່ຫຼັກ 56 ຫັ້ນ ບ້ານຢູ່ຫັ້ນນະ. ອໍ ອັນນີ້ຢູ່ສວນ. ນີ້ມາສວນເນາະ. ເອີ. ມານອນສວນມັນຕົ້ນ. ແຕ່ລະປີໄດ້ເງິນຫຼາຍບໍ່ຜູ້ເຖົ້າ? ບໍ່ຫຼາຍດອກ. ປີໜຶ່ງກໍ 4-5 ລ້ານ. ຢາກໄດ້ບໍ່ເມຍນ້ອຍ? ບໍ່. ບໍ່ຢາກໄດ້ລະ. ຄົນເຖົ້ານີ້. ເຖົ້າແລ້ວບໍ່ຢາກໄດ້ເມຍນ້ອຍເນາະ. ເອີ ເຈົ້າ. ຢາກຢູ່ແບບຊີວິດໂສດສະບາຍໆເນາະ. ແມ່ນແຫຼະ. ຫາຢູ່ຫາກິນຕາມທຳມະຊາດບ້ານເຮົາແຫຼະຜູ້ເຖົ້າເອີຍ. ແມ່ນ. ນຶກວ່າຢາກໄດ້ເມຍນ້ອຍລະ. ເຈົ້າເປັນຊົນເຜົ່າຍະເຫີນແມ່ນບໍ່? ເອີ ແມ່ນໆ. ເອົາສາມເມຍກໍໄດ້ບໍ່ ເຜົ່າຍະເຫີນນີ້? ໄດ້. ອໍ ແຕ່ວ່າເຈົ້າບໍ່ຢາກໄດ້ເນາະດຽວນີ້ເນາະ. ບໍ່ຢາກໄດ້ແລ້ວ ຄົນເຖົ້າຄົນແກ່. ເຖົ້າແກ່ແລ້ວແມ່ນບໍ່? 70-80 ແລ້ວ. ຢູ່ແບບນີ້ສະບາຍເນາະ. ນອນພີ້ຄັກເດ້ເນາະ ກະທ່ອມນ້ອຍ ກະທ່ອມນ້ອຍຄອຍຮັກເນາະ. ເຂົ້າກິນແຕ່ລະມື້ກໍຊື້ເອົາແມ່ນບໍ່? ເອີ ຊື້ເອົາ. ເປັນປາແດກເປັນນົວໄດ້ເອົາມາແຕ່ໃສ? ມາແຕ່ບ້ານ? ເອີ ເອົາແຕ່ຢູ່ບ້ານຫັ້ນແຫຼະ. ເອົາແຕ່ຢູ່ບ້ານມາ. ເອີ. ອໍ. ໂອ້ຍ ຢູ່ບ້ານຫັ້ນ ພວກອ້າຍນ້ອງຫວຽດກໍຕັ້ງຮ້ານຢູ່ບ້ານໃຫ້ສອງສາມຄອບຄົວຕິ. ເຮັດອີ່ຫຍັງກິນນີ້? ບໍ່ມີຫຍັງ. ອໍ. ກິນກັບແຈ່ວກັບຜັກດັງງານີ້ແຫຼະ. ໂອ້ ໂອ້ ບ່ອນຢູ່ເຈົ້າຄັກເນາະ ເປັນກະທ່ອມ ກະທ່ອມທຳໃຈເນາະ. ຄັນຢູ່ແບບນີ້ກໍສະບາຍ ແຕ່ວ່າຄັນຢາກໄດ້ເມຍລະ ຊອກເອົາຢູ່ບ້ານຫັ້ນກໍໄດ້ຢູ່ຕິ? ໄດ້ຢູ່. ແຕ່ວ່າບໍ່ຢາກໄດ້ເນາະ. ເອີ ບໍ່ຢາກໄດ້. ລ້ຽງເຂົາບໍ່ກຸ້ມຊະບໍ່? ບໍ່ ເຮົາໄດ້ລູກຫຼາຍແລ້ວ ເມຍຫັ້ນ. ແລ້ວລູກຈັກຄົນລະ? ເຈັດແປດຄົນ. ປ້າ ຫຼາຍ ເຈັດແປດຄົນນະເມຍ ຄືຫຼາຍແທ້. ເບິດ ເອົາຜົວເອົາສັກໄປອອກຢູ່ເຮືອນຕ່າງຫັ້ນແຫຼະ. ໂອ້ ຢູ່ເຮືອນຕ່າງ ແລ້ວເຂົາກໍເບິ່ງໄວ້ຕອນເຖົ້າມາເນາະ. ເອີ. ຕອນເຖົ້າແກ່ຊະລາມາເນາະ ຜູ້ເຖົ້າແມ່ນບໍ່? ແມ່ນແຫຼະ. ເຈົ້າຊິເຮັດຫຍັງກິນນີ້ຜູ້ເຖົ້າ? ບໍ່ມີສັງ. ກິນເຂົ້າກັບແຈ່ວ. ເອີ. ລວກມັນຕົ້ນຫັ້ນ ແຕ່ວ່າແຊບນະ ກັບຜັກມັນຕົ້ນຕົວະ. ເວລາມີອາຫານກະມີ ກະຊື້ເອົາຢູ່ ຄັນຢາກກິນ ເພິ່ນສັ່ງປາປາກໄປທາງຢູ່ບ້ານ. ເຈົ້າກໍຖືປະເພນີຫຍັງ ຖືຜີບໍ່? ເອີ ຖືຜີແຫຼະ. ໂອ້ ຖືຜີນີ້ຕ້ອງໄດ້ອັນນັ້ນເນາະ ໄດ້ຄະລຳໄດ້ເນາະ ແມ່ນບໍ່? ເອີ ແມ່ນ ຄະລຳບໍ່ຫຼາຍດອກ ມີແຕ່ເວລາເຮົາຮີດເຮັດຂອງຫັ້ນແຫຼະ ຄະລຳ. ຄະລຳແມ່ນບໍ່? ເອີ ຄະລຳ. ສົມມຸດວ່າຜີນີ້ຕ້ອງກ່ຽວກັບຫຼິ້ນແຊຫຼິ້ນສາວກໍບໍ່ໄດ້ເນາະ. ເອີ. ຜິດປະເພນີແມ່ນບໍ່? ເອີ ແມ່ນ. ເອົາເມຍສອງເມຍສາມເມຍກໍບໍ່ໄດ້ບໍ່ຜູ້ເຖົ້າ? ບໍ່ ບໍ່ໄດ້. ບໍ່ໄດ້ເນາະ. ຄົນຍາເຫີນເນາະ ຊົນເຜົ່າຍາເຫີນ. ຂາເຈົ້າເປັນອີ່ສັງຜູ້ເຖົ້ານະ? ຄືວ່າເປັນຕາບ ລົດລົ້ມບໍ່? ເອີ ແມ່ນແຫຼະ. ເປັນຕາຢ້ານເນາະຜູ້ເຖົ້າເນາະ. ຕົກລົດຫຼາຍສອງສາມເທື່ອຫັ້ນແຫຼະ. ໂອ້ ເຮັດອີ່ສັງກິນອັນນີ້ ຕົ້ມອີ່ສັງ? ໂອ້ ຫຸງເຂົ້າ ບໍ່ທັນຫຸງເຂົ້າ. ໂອ້ ຊິຫຸງເຂົ້າ. ເອີ ຫຸງເຂົ້າກິນຕອນແລງ. ເອີໆ ອ້າວ ຂອບໃຈເດີຜູ້ເຖົ້າເດີ. ເຈົ້າ. ເອົາ ມາຢູ່ສຳພາດຜູ້ເຖົ້າໜ້ອຍໜຶ່ງພີ່ນ້ອງ ກ່ອນຈະອອກເດີນທາງເນາະ ຂຶ້ນສູ່ອັດຕະປືກ່ອນ.